ເນື່ອງໃນໂອກາດກະກຽມສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ 2 ທັນວາ 1975 ຫາ 2 ທັນວາ 2025 ທີ່ຈະມາເຖິງນີ້ ໃຫ້ເຕັມໄປດ້ວຍບັນຍາກາດຟົດຟື້ນຕໍ່ເນື່ອງ ແລະ ມີເນື້ອໃນຄວາມໝາຍຄວາມສຳຄັນເລິກເຊິ່ງ. ເຮົາ ພັນໂທ ບົວຄຳ ອິນທະວົງ ຫົວໜ້າການທະຫານກອງພັນກໍ່ສ້າງຂົວທາງ 587 ເນື່ອງໃນໂອກາດວັນສ້າງຕັ້ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ ທີ່ຈະມາເຖິງໃນມໍ່ໆນີ້ ຖືວ່າພາລະບົດບາດຂອງກອງພັນກໍ່ສ້າງຂົວທາງ 587 ຖືວ່າເປັນກອງພັນໜຶ່ງເນາະ ທີ່ເຮັດໜ້າທີ່ການເມືອງກໍ່ສ້າງຂົວທາງການທະຫານຍຸດທະສາດເນາະ ທີ່ຕາມຄຳສັ່ງຂອງຂັ້ນເທິງ ໂດຍສະເພາະແມ່ນຕາມຄຳສັ່ງຂອງກົມໃຫຍ່ເສນາກະຊວງປ້ອງກັນປະເທດ ແລະ ເປັນອົງປະກອບໜຶ່ງຂອງກົມຊ່າງແສງ ຂອງກົມຊ່າງແສງກອງທັບປະຊາຊົນລາວ. ຕະຫຼອດໄລຍະຜ່ານມາ, ຄະນະພັກຄະນະບັນຊາຂອງພວກເຮົາໄດ້ໃຈໃສ່ຊີ້ນຳນຳພາວຽກງານຮອບດ້ານໄປຕາມສີ່ໜ້າທີ່ໃຫຍ່ໂຊກແຜນງານທີ່ກະຊວງປ້ອງກັນປະເທດວາງອອກ. ກອງພັນພວກເຮົາໄດ້ມີຜົນສຳເລັດ, ມີຜົນງານທີ່ດີເດັ່ນຫຼາຍດ້ານ. ບັນຫາທີ່ພົ້ນເດັ່ນໃນການຈັດຕັ້ງປະຕິບັດໜ້າທີ່ການເມືອງຂອງການກໍ່ສ້າງຂົວທາງຍຸດທະສາດ, ວຽກງານທີ່ສຳເລັດທີ່ຜ່ານມາກໍຄືໃນການກໍ່ສ້າງທາງຫຼວງແຫ່ງຊາດເລກ 1D ປີ 2008 ຫາ 2012, ກໍ່ສ້າງເສັ້ນທາງເມືອງອ້າວ ພາລາແວກ ປີ 2008 ຫາ 2010, ກໍ່ສ້າງເສັ້ນທາງທ່າສີຄັງວຽງ 16 ກິໂລແມັດ ປີ 2013 ຫາ ປີ 2018, ກໍ່ສ້າງສະໜາມຍິງປືນອາຊຽນ ກອງທັບບົກອາຊຽນເນາະ ຢູ່ກິໂລແມັດທີ 27 ຖືວ່າສຳເລັດໄລຍະທີ 1. ປັດຈຸບັນກຳລັງກໍ່ສ້າງເສັ້ນທາງຍຸດທະສາດສອງເສັ້ນ ຄືໂຄງການທະລຸ ແລະ ຍົກລະດັບເສັ້ນທາງແຕ່ບ້ານປຸງທາ ລຽບນ້ຳກາມາ ຫາບ້ານເພລີ ແຂວງໄຊສົມບູນເນາະ ຢູ່ເມືອງລ່ອງແຈ້ງ ແຂວງໄຊສົມບູນ. ໂຄງການທີສອງແມ່ນກໍ່ສ້າງເສັ້ນທາງຍຸດທະສາດ ຍົກລະດັບເສັ້ນທາງແຕ່ບ້ານກະແລ ພະໂພ ຫາຫ້ວຍຈຽງຫຽນ ຫຼັກໝາຍ 68 ຊາຍແດນກຳປູເຈຍ ເຊິ່ງປັດຈຸບັນນີ້ກຳລັງສືບຕໍ່ກໍ່ສ້າງ. ນອກຈາກວຽກງານກໍ່ສ້າງເສັ້ນທາງແລ້ວເນາະ ກົມກອງພວກເຮົາກໍໄດ້ມີການກໍ່ສ້າງປັບປຸງສະຖານທີ່ຄ້າຍຄູ ເປັນຕົ້ນແມ່ນປັບປຸງສະໂມສອນ, ເຮືອນນອນ, ເຮືອນຄົວຖາວອນ, ເຮືອນນອນໂສດ, ເຮືອນນອນປະຈຳການ, ຫ້ອງນ້ຳໂສດ, ລະບົບສາງຄັງ, ປັບປຸງສາງມ້ຽນເຄື່ອງ, ສ້ອມແປງ. ປັດຈຸບັນກຳລັງກໍ່ສ້າງຫ້ອງການກອງພັນຫຼັງໃໝ່ ແລະ ຈັດສັນສະຖານທີ່ປູກລ້ຽງໃຫ້ເປັນຄວາມລະບຽບຮຽບຮ້ອຍ. ຄຽງຄູ່ກັບການກໍ່ສ້າງຄ້າຍຄູ, ພວກເຮົາກໍໄດ້ສຶກສາອົບຮົມນຳພາການເມືອງແນວຄິດ ເຊິ່ງຈະຢູ່ພາກສະໜາມກໍຄືຢູ່ພາຍໃນກົມກອງ, ໂດຍສະເພາະການຮ່ວມຊີວິດການເມືອງເປັນຈຸພັກ, ໜ່ວຍພັກເນາະ ເປັນປະຈຳ ແລະ ໄດ້ອົບຮົມຫັດແອບວິຊາການທະຫານ ແລະ ວິຊາສະເພາະຊ່າງແສງ ໃຫ້ມີຄວາມຊຳນິຊຳນານ, ຊຸກຍູ້ແຜນການເຮັດວຽກໃຫ້ເປັນໝູ່ຄະນະ, ແບ່ງບຸກຄົນຮັບຜິດຊອບ, ສ້າງເປັນແຜນການ, ເຜີຍແຜ່ແຜນການ ແລະ ປະຕິບັດແຜນການ, ຕິດຕາມຜົນຂອງການປະຕິບັດແຜນການ ແລ້ວມີການສະຫຼຸບ ຖອດຖອນບົດຮຽນ ເພື່ອແກ້ໄຂຈຸດທີ່ຍັງບົກຜ່ອງ, ຈຶ່ງຕິດພັນກັບສີ່ໜ້າທີ່ໃຫຍ່ໂຊກແຜນງານຂອງກະຊວງປ້ອງກັນປະເທດວາງອອກ. ກົມກອງພວກເຮົາໄດ້ສົ່ງພະນັກງານລົງກໍ່ສ້າງຮາກຖານການເມືອງໃນຂອບເຂດຕັ້ງທັບ, ໃນຫັ້ນມີຢູ່ 11 ໝູ່ບ້ານ ແລະ 13 ກົມກອງອ້ອມຂ້າງເຂົ້າຮ່ວມ. ການປ້ອງກັນວຽນຍານແຕ່ລະມື້ແມ່ນພວກເຮົາໄດ້ອອກສາລະເວ ມື້ຄືນໜຶ່ງສອງເທື່ອຢ່າງຕ່ຳ ແລະ ມີລະບົບປະຈຳການສາມຂັ້ນຕະຫຼອດ 24 ຊົ່ວໂມງ, ມີພາຫະນະ, ມີອາວຸດ ແລະ ມີລູກກະສູນ, ມີສະບຽງອາຫານກຽມພ້ອມ. ໃນການປັບປຸງກໍ່ສ້າງກຳລັງ ແມ່ນພວກເຮົາໄດ້ອົບຮົມຫັດແອບການທະຫານການເມືອງ ພະລາທິການເຕັກນິກຂອງກົມອົບຮົມເນາະ ໂດຍແນໃສ່ເປົ້າໝາຍທະຫານໃໝ່ ແລະ ຜູ້ທີ່ບໍ່ທັນຊຳນິຊຳນານດ້ານສິລະປະຍຸດຍຸດທະວິທີ ແລະ ວິຊາສະເພາະຊ່າງແສງເປັນຕົ້ນ. ແລະ ນອກນັ້ນກໍໄດ້ວຽກງານພະລາທິການ ພວກເຮົາກໍໄດ້ຈັດຕັ້ງປະຕິບັດ ໂດຍສະເພາະວຽກງານອຸປະໂພກບໍລິໂພກ ຮັບປະກັນເຂົ້າກິນ, ເຄື່ອງນຸ່ງຫົ່ມ ຖືວ່າໄດ້ຮັບການຮັບການຈ່າຍແມ່ນຖືກຕາມຫຼັກການທີ່ຂັ້ນເທິງວາງອອກ, ຮັບປະກັນການກິນຢູ່ໃຫ້ຖືກຫຼັກອະນາໄມສາມສະອາດ, ມື້ໜຶ່ງໃຫ້ໄດ້ກິນເຂົ້າສາມຄາບ. ວຽກງານປູກຝັງລ້ຽງສັດ ໄດ້ປູກພືດຕາມລະດູການ, ປັດຈຸບັນແມ່ນມີສວນຢາງພາລາໜຶ່ງຕອນ ເນື້ອທີ່ 5 ເຮັກຕາ, ມີຕົ້ນຢາງພາລາ 3,400 ຕົ້ນ, ໄດ້ລ້ຽງງົວຈຳນວນ 18 ໂຕ, ແບ້ 13 ໂຕ, ກົບ, ປາ, ເປັດ, ໄກ່, ໝູຈຳນວນໜຶ່ງ. ວຽກງານເຕັກນິກໄດ້ຄຸ້ມຄອງ, ປົກປັກຮັກສາ, ບົວລະບັດ, ສ້ອມແປງ ແລະ ນຳໃຊ້ພາຫະນະກົນຈັກຖືກທິດ, ຖືກເປົ້າໝາຍໃນການນຳໃຊ້ຂອງກົມກອງ ແລະ ຂັ້ນເທິງ. ໄດ້ຈັດຕັ້ງພາຫະນະເຂົ້າຮັບໃຊ້ຢູ່ແຕ່ລະໂຄງການ ທີ່ກອງພັນທີ່ເປັນຜູ້ຮັບເໝົາກໍ່ສ້າງ. ຈາກຜົນສຳເລັດຂັ້ນເທິງນັ້ນ, ພວກເຮົາກໍສາມາດຍາດນາມມະຍົດມາໄດ້. ກົມກອງພວກເຮົາໄດ້ເປັນກົມກອງດີເດັ່ນປະເພດໜຶ່ງຂອງກົມໃຫຍ່ເສນາທິການຫ້າສະໄໝ, ເປັນກອງປອດໃສປອດໄພປອດຄະດີ 13 ສະໄໝ, ໜ່ວຍພັກປອດໃສເຂັ້ມແຂງໜັກແໜ້ນຫົກສະໄໝ, ກອງແຂງໜ່ວຍພັກຮຸນະພາບຮອບດ້ານ 11 ສະໄໝ. ສະເພາະທິດທາງແຜນການວຽກງານຈຸດສຸມໃນຕໍ່ໜ້າເນາະ ຈະສູ້ຊົນຈັດຕັ້ງປະຕິບັດດັ່ງນີ້ເນາະ ໂດຍອີງຕາມສີ່ໜ້າທີ່ໃຫຍ່ສົກແຜນງານຂອງກະຊວງປ້ອງກັນປະເທດວາງອອກ ແລະ ອີງຕາມທິດທາງແຜນການປະຈຳປີ, ປະຈຳເດືອນ, ປະຈຳໄຕມາດຂອງກົມກອງພວກເຮົາ ຈະໄດ້ສືບຕໍ່ສຶກສາອົບຮົມການເມືອງນຳພາແນວຄິດໃຫ້ພະນັກງານນັກຮົບ, ສະມາຊິກພັກ ມີສະຕິລະວັງຕົວ ແລະ ກຽມພ້ອມຕອບຕ້ານ ແລະ ສະກັດກັ້ນທຸກປາກົດການຫຍໍ້ທໍ້ ແລະ ກົນອຸບາຍຫວັງມ້າງເພທຳລາຍຂອງກຸ່ມຄົນບໍ່ດີ. ຈະເພີ່ມທະວີວຽກງານກວດກາ, ຕິດຕາມການຈັດຕັ້ງປະຕິບັດວຽກງານການກຽມພ້ອມສູ້ຮົບ, ວຽກງານປ້ອງກັນເວນຍາມ, ສະຖານທີ່ຄ້າຍຄູ ແລະ ຂອບເຂດຮັບຜິດຊອບ, ປະຕິບັດລະບອບປະຈຳການກຽມພ້ອມສູ້ຮົບທຸກພາວະໃຫ້ເຂັ້ມງວດ. ສົມທົບແໜ້ນກັບບັນດາກົມກອງອ້ອມຂ້າງ, ອຳນາດການປົກຄອງທ້ອງຖິ່ນ ເພື່ອຕິດຕາມກຳແໜ້ນສະພາບການຕ່າງໆ ແລະ ພ້ອມກັນແກ້ໄຂບັນຫາອັນທີ່ບໍ່ດີທີ່ຈະເກີດຂຶ້ນໃຫ້ທັນເວລາ. ເຮົາໃນນາມຕາງໜ້າຄະນະພັກ, ຄະນະບັນຊາ, ພະນັກງານນັກຮົບ ກອງພັນກໍ່ສ້າງຂົວທາງ 587 ເນື່ອງໃນໂອກາດວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ຄົບຮອບ 50 ປີ ທີ່ຈະມາເຖິງໃນມໍ່ໆນີ້. ທ້າຍນີ້ຂໍອວຍໄຊອວຍພອນໃຫ້ແກ່ບັນດາຜູ້ນຳ ການນຳພັກລັດ ຈົ່ງມີສຸຂະພາບເຂັ້ມແຂງ, ມີຄວາມສຸກໃນຊີວິດຄອບຄົວ, ມີປະສົບຜົນສຳເລັດໃນໜ້າທີ່ການງານ, ສືບຕໍ່ຊີ້ນຳນຳພາປະເທດຊາດ, ເວົ້າລວມເວົ້າສະເພາະ, ຊີ້ນຳນຳພາກອງທັບປະຊາຊົນລາວ ໃຫ້ມີຄວາມເຂັ້ມແຂງ, ເຕີບໃຫຍ່, ທັນສະໄໝ, ກ້າວຂຶ້ນຢ່າງບໍ່ຢຸດຢັ້ງ. ອວຍໄຊອວຍພອນແດ່ບັນດາພະນັກງານ, ການນຳ, ນັກຮົບໃນທົ່ວກອງທັບປະຊາຊົນລາວ, ເວົ້າລວມເວົ້າສະເພາະພະນັກງານນັກຮົບໃນທົ່ວລະລົບຊ່າງແສງ, ຈົ່ງມີແຕ່ຄວາມສຸກຄວາມຈະເລີນ, ມີສຸຂະພາບແຂງແຮງ, ສືບຕໍ່ສ້າງຂະບວນການເພື່ອຄຳນັບຮັບຕ້ອນບັນດາວັນບຸນສຳຄັນຕ່າງໆຂອງປະເທດຊາດທີ່ຈະມາເຖິງ ໃຫ້ເປັນຂະບວນການຟົດຟື້ນ ແລະ ມີຜົນງານຍິ່ງໃຫຍ່ກວ່າເກົ່າ. ຂໍຂອບໃຈ.